ສະບາຍດີທາງຄະນະກຳມະການ ທາງທຸກໆທ່ານ ແລະກະທີມງານທີ່ກອງປະກວດ Mister Universe ເນາະ. ນ້ອງເອງມີຊື່ວ່າ ແຈັກ ອະນຸສັກ ພອນປະເສີດ. ຕອນນີ້ນ້ອງຮຽນຈົບປີ 4 ຄະນະວິສະວະກຳສາດ ສາຂາເຕັກໂນໂລຊີຂໍ້ມູນຂ່າວສານ. ເຊິ່ງເປົ້າໝາຍນ້ອງການມາປະກວດ Mister Universe ມື້ນີ້ກະແມ່ນການທີ່ນ້ອງຢາກສະແດງຄວາມຮັກ, ຢາກປ່ຽນ mindset ສັງຄົມລາວ ໃຫ້ມີຄວາມປອງດອງກັນ, ສາມັກຄີກັນ, ກໍຄືເຮົາຕ້ອງຮັກກັນຫຼາຍໆ, ສັງຄົມຈັ່ງມີການເປັນຢູ່ທີ່ດີຂຶ້ນ. ຂອບໃຈ. ຄີເວີດທີ່ນ້ອງແຈັກໄດ້ຮັບຄື ທົ່ວໄປເລີຍ ສຳລັບຜູ້ຊາຍຕ້ອງມີສຸພາບບຸລຸດ. ສຸພາບບຸລຸດ ເລີ່ມ. ຄຳວ່າສຸພາບບຸລຸດສຳລັບນ້ອງແລ້ວແມ່ນ ນ້ອງຄິດວ່າການເປັນສຸພາບບຸລຸດແມ່ນເຮົາຕ້ອງມີຄວາມຮັບຜິດຊອບໃນໂຕຕົນຂອງຜູ້ຊາຍ, ເຮົາຕ້ອງມີຄຸນຄ່າໃນໂຕຂອງຜູ້ຊາຍ. ຜູ້ຊາຍຈະເປັນແບບໃດກະຢ່າ, ແຕ່ສຳຄັນຄືເຮົາຕ້ອງມີການໃຫ້ກຽດຄົນອື່ນ, ບໍ່ມີການແບ່ງແຍກ, ບໍ່ມີການປຽບທຽບເຊິ່ງກັນແລະກັນ. ເຮົາຕ້ອງໃຫ້ກຽດ, ເຮົາຕ້ອງມີການເອື້ອເຟື້ອເຜື່ອແຜ່, ຕ້ອງມີນ້ຳໃຈໃນມະນຸດໃນໂລກນີ້ກັນເອງ, ຈັ່ງເອີ້ນວ່າສຸພາບບຸລຸດ. ຂອບໃຈ. ໂອເຄ ນ້ອງແຈັກ, ຄຳຖາມຈາກອ້າຍຍົມເນາະ. ໃນຖານະທີ່ນ້ອງເປັນຄົນຍຸກໃໝ່ລຸ້ນໃໝ່, ນ້ອງເລັງເຫັນພະລັງງານທົດແທນ, ນ້ອງເລັງເຫັນຄວາມສຳຄັນຂອງພະລັງງານທົດແທນຄືແນວໃດ ແລະ ນ້ອງໄດ້ລົງມືນຳໃຊ້ມັນແລ້ວບໍ່ເນາະ? ຖ້າພ້ອມ ຈັບເວລາ. ໂດຍພະລັງງານທົດແທນເນາະ ມັນມີຫຼາຍຮູບແບບໃນໂລກນີ້ທີ່ພັດທະນາມາໃນເຕັກໂນໂລຊີນີ້. ສຳລັບນ້ອງແມ່ນການໃຊ້ພະລັງງານທົດແທນ ໂດຍສະເພາະແມ່ນການໃຊ້ແສງແດດເປັນໂຊລາເຊວ ຫຼືວ່າການໃຊ້ພະລັງງານນ້ຳເປັນສິ່ງທີ່ດີຫຼາຍ ເພາະວ່າມັນຈະເຮັດໃຫ້ລະບົບນິເວດຂອງໂລກນີ້ຈະດີຂຶ້ນ, ຈະບໍ່ມີການທຳລາຍສິ່ງແວດລ້ອມຂອງໂລກນີ້ ແລ້ວກະຈະເຮັດໃຫ້ໂລກນີ້ມີຄວາມເປັນຢູ່ທີ່ດີ, ບໍ່ມີໄພພິບັດທາງທຳມະຊາດ, ແລ້ວກະນ້ອງກຳລັງໃຊ້ໂຊລາເຊວຢູ່ຕອນນີ້. ເອົາລະ 2 ນາທີສຸດທ້າຍສຳລັບນ້ອງ, ເອົາໃຫ້ເຖິງ, ໄປໃຫ້ສຸດ. ໃຜຊິເລີ່ມຕົ້ນກ່ອນ? ປາເປົ້າເນາະ. ອາທິດຖືກຕັດຄິວຕະຫຼອດນະ ອາທິດແມ່ນບໍ່? ປາເປົ້າຈະຖາມນ້ອງແຈັກ 2 ນາທີ ລວມກັບກຳມະການທ່ານອື່ນ. ເລີ່ມ. ໂດຍ ເຫັນນ້ອງແຈັກເຄີຍປະກວດຜ່ານມາເນາະ, ຄິດວ່າການປະກວດທີ່ຜ່ານມາໃຫ້ບົດຮຽນ ແລະ ການປ່ຽນແປງຫຍັງໃນຊີວິດນ້ອງ? ການປະກວດທີ່ຜ່ານມາ ນ້ອງໄດ້ຮັບຄຳບູລີ ຮັບຄຳດູຖູກຈາກທາງໂຊຊຽວຫຼາຍເນາະ, ເພາະວ່ານ້ອງເປັນຄົນທີ່ຫຸ່ນນ້ອຍ ແລ້ວກະເປັນຄົນທີ່ຫຸ່ນຈ່ອຍ. ແຕ່ນ້ອງໄດ້ບົດຮຽນກໍຄື ທາງການທີ່ເຂົາເຈົ້າບູລີເຮົາ, ການທີ່ດູຖູກເຮົາ, ມັນບໍ່ໄດ້ເຮັດໃຫ້ເຮົາດ້ອຍຄ່າ, ມັນບໍ່ໄດ້ເຮັດໃຫ້ເຮົາທໍ້ຖອຍ, ມັນແທນທີ່ຈະເຮັດໃຫ້ນ້ອງນີ້ເປັນຄົນທີ່ມີໃຈ, ມີໄຟທີ່ສູ້ຂຶ້ນມາ. ນ້ອງກໍເລີຍເລີ່ມພັດທະນາຕົວເອງ ໂດຍການປ່ຽນ mindset ແລ້ວກໍປ່ຽນຮູບຮ່າງ, ພັດທະນາໂດຍການອອກກຳລັງກາຍໃຫ້ຫຼາຍຂຶ້ນ. ເຊິ່ງ ແລ້ວກໍບົດຮຽນອື່ນໆກໍຈະໄດ້ກໍແມ່ນການທີ່ເຮົາໄດ້ມີປະສົບການໃນການຖ່າຍແບບ, ໃນການເດີນແບບຕ່າງໆ. ໂອເຄ, ຖ້າສົມມຸດມື້ອື່ນເຈົ້າຕື່ນຂຶ້ນມາແລ້ວ ຄົນບົນໂລກບໍ່ມີໃຜຈົດຈຳເຈົ້າເລີຍ, ລວມທັງຄອບຄົວເຈົ້າ, ຈັກຈະຖາມວ່າເຈົ້າຈະໃຊ້ຊີວິດຕໍ່ໄປແນວໃດ? ຖ້າມື້ອື່ນນ້ອງເປັນຄົນໜຶ່ງທີ່ບໍ່ມີຄົນຈົດຈຳໃນໂລກນີ້ເນາະ, ນ້ອງກໍຈະໃຊ້ຊີວິດໂດຍການທີ່ມອບຄວາມຮັກໃຫ້ໃນສັງຄົມ ໂດຍທີ່ນ້ອງບໍ່ຕ້ອງການສິ່ງຕອບແທນ, ເພາະວ່ານ້ອງເປັນຄົນໜຶ່ງທີ່ໃຫ້ຄວາມຮັກຜູ້ຄົນມາໂດຍຕະຫຼອດ. ນ້ອງໃຫ້ທີ່ປຶກສາ ແລ້ວກະໃຫ້ຂໍ້ຄິດດີໆແກ່ເຂົາເຈົ້າຕະຫຼອດ. ເຖິງເຂົາເຈົ້າຈະບໍ່ຈື່ຈຳເຮົາ, ນ້ອງກໍບໍ່ໄດ້ຄິດຫຍັງ. ໂດຍ ຕໍ່ຈາກອາທິດເນາະ, ຖ້າສົມມຸດມື້ອື່ນເຈົ້າຕ້ອງຈາກໂລກນີ້ໄປເດ, ເຈົ້າຈະເຮັດສິ່ງໃດເປັນສິ່ງສຸດທ້າຍ? ຍ້ອນຫຍັງ? ສິ່ງສຸດທ້າຍນ້ອງຢາກເຮັດກໍຄືນ້ອງຢາກສ້າງຜົນປະໂຫຍດໃຫ້ສັງຄົມຫຼາຍທີ່ສຸດ, ກໍຄືນ້ອງຢາກປ່ຽນ mindset ຂອງຄົນໃນສັງຄົມໃຫ້ບໍ່ມີການອິດສາບັງບຽດກັນ, ແລ້ວກະໃຫ້ຄົນຫັນມາຄິດຮັກແພງກັນຫຼາຍຂຶ້ນ. ໂອເຄ ແຈັກ, ຖ້າວ່າເນາະ ມີຄົນຄອມເມັນວ່າແຈັກ ຫຼື ຈັນເນາະ ຍັງລົງປະກວດໄດ້ ແລ້ວຄົນອື່ນກໍລົງປະກວດໄດ້ ແລະ ເຂົາເຈົ້າເວົ້າວ່າເວທີມາດຕະຖານຕ່ຳ, ເຈົ້າຊິຕອບເຂົາເຈົ້າຈັ່ງໃດ? ເວົ້າໂລດໜ້ອຍໜຶ່ງ. ໂດຍ ຂໍອະນຸຍາດຕອບເນາະ, ຖ້າສົມມຸດວ່າ ສັ້ນໆເລີຍລູກ ໄວໆ. ໂດຍ ນ້ອງຄິດວ່າທຸກຄົນສາມາດມີສິດເທົ່າທຽມກັນ, ສາມາດປະກວດໄດ້ທຸກຄົນ, ບໍ່ວ່າໜ້າຕາ ຫຼືວ່າຮູບຮ່າງເປັນຈັ່ງໃດກໍຢ່າ, ທຸກຄົນມີ mindset, ທຸກຄົນມີຄຸນຄ່າຂອງຕົວເອງເທົ່ານັ້ນ. ໂອເຄ ອ້າຍຍົມຝາກຖາມ ຢາກໃຫ້ນ້ອງແຈັກແກ້ເສື້ອເດີນຮອບໜຶ່ງແລ້ວອອກໄປ. ແກ້ເສື້ອໄດ້ບໍ່? ລາວຢາກເຫັນຫຸ່ນ. ໂອເຄ ບໍ່ ແກ້ເສື້ອແລ້ວຍ່າງອ້ອມບາດໜຶ່ງແລ້ວກໍໄປເລີຍ. ໂດຍ.